ໂອ້ ຕອນນີ້ເຮົາຊິຖ່າຍບັນຍາກາດເສັ້ນທາງໃຫ້ທຸກຄົນໄດ້ຮັບໄດ້ຊົມນຳກັນເດີພີ່ນ້ອງເດີ. ນີ້ຄືເສັ້ນທາງໄປສວນເນາະ ໃນວັນທີ່ຝົນຕົກນີ້ປະມານນີ້ພີ່ນ້ອງ. ເປັນທາງແບບວ່າ ໂອ້ ສຳລັບສາຍລຸຍ. ດຽວຊິຖ່າຍຍາວໆໃຫ້ທຸກຄົນໄດ້ເບິ່ງກັນນີ້ເວີຍ. ຕ້ອງໄດ້ຂ້າມນ້ຳແບບນີ້. ໂອ້ ໂຫດດີ ໂຫດດີ. ຝົນຕົກພີ່ນ້ອງເອີຍ. ຊ່ວງນີ້ຈະເປັນແບບວ່າລະດູຝົນ ແລ້ວກໍມັນຈະຝົນທຸກມື້ທຸກມື້ນະ ເກືອບວ່າທຸກມື້ເລີຍ. ເຂົ້າລະດູຝົນແລ້ວກໍຫຍ້າກໍຕຶບ ເຮົາບໍ່ໄດ້ຖາງຫຍ້າ. ດຽວລໍຖ້າໃຫ້ໝົດໜ້າຝົນພຸ້ນແຫຼະ. ນີ້ ໄປເປີດຮົ້ວອີກ ເຂົາເຮັດຮົ້ວເພື່ອກັ້ນງົວເຂົ້າມາກິນນະ. ຈະລຳບາກໜ້ອຍໜຶ່ງເດີພີ່ນ້ອງເດີ. ເວລາມືເຮົາຕ້ອງໄດ້ຜ່ານຈຸດນີ້. ເວລາຝົນຕົກໃນແຖວນີ້ນີ້ຖ້ວມໝົດ ແບບຝົນຕົກໜັກເນາະ. ເຮົາຕ້ອງໄດ້ມາ ເພາະວ່າໜອງປາມັນຊິເຕັມຫັ້ນນະ ນ້ຳເນາະ ລະບາຍບໍ່ທັນ ຕ້ອງໄດ້ມາເບິ່ງ. ອໍ ໝາຈີນ. ໂອ້ ວ້າວ ບໍ່ທັນສຸດຄວາມຝົນມາອີກແລ້ວພີ່ນ້ອງເອີຍ. ຕອນນີ້ເຮົາຕ້ອງໄດ້ຂຶ້ນພູຂຶ້ນເຂົາ ເສັ້ນທາງຄ່ອນຂ້າງມື່ນ. ໂຊກດີທີ່ວ່າເຮົາໃສ່ລໍ້ວິບາກ. ໂອ້ ໂອ້ ແມ່ເຈົ້າ. ເປີດຮົ້ວຕະຫຼອດເລີຍ. ຜູ້ໃດມັກຄວາມທ້າທາຍເນາະ ເສັ້ນທາງວິບາກແບບນີ້ ທາງນີ້ເລີຍແນະນຳ. ເສັ້ນທາງແບບນີ້ ສາວຄູ່ມາບໍ່ໄດ້ແລ້ວເນາະ ເພາະວ່າທ້ອງຍ້າຍແລ້ວ ຖ້າພາດຂຶ້ນມານີ້ໄປເລີຍ ແປວ່າຕ້ອງໄດ້ເດີນທາງຄົນດຽວຊ່ວງນີ້. ໂອ້ ໂອ້. ໂອ້ Nó có cho mà ở. Trời.